ສະບາຍດີ ແລະ ສະຫວັດດີໝົດສູ່ຜູ້ສູ່ຄົນເດີ ມາພົບຊ່ອງພໍ່ຫຼ້ານ້ອງເອີນອີກແລ້ວ. ມື້ນີ້ພໍ່ຫຼ້າກໍມາໃຫ້ຊ່າງມາກໍ່ເຮືອນອີກຄືເກົ່າ ເປັນຄລິບທີສອງເດີ FC. ຄລິບທີໜຶ່ງພໍ່ຫຼ້າລົງໄປແລ້ວ EP 2 ອັນນີ້ນະ ເປັນຈັ່ງໃດກໍຕິດຕາມ ກົດໄລກົດແຊ ກົດຕິດຕາມພໍ່ຫຼ້າແດ່ເດີ. ກໍຍັງບໍ່ເຫິງເດ້ ຊ່າງເພິ່ນເຮັດຢູ່ ແລ້ວກໍອັນເຄິກນຳມັນຝົນນີ້ແຫຼະ. ອັນນີ້ກໍຄ່ຳແລ້ວໄດ໋ພີ່ນ້ອງເອີຍ. ອັນນີ້ກໍເມຍຊ່າງ ເມຍຊ່າງອັນນີ້ນະ. ພໍ່ຫຼ້າບໍ່ໄດ້ຄ່ອຍອັນ ຍັງບໍ່ໄດ້ອ່ານຕອບຄອມເມັນເດີ FC ເດີ ຢ່າຟ້າວຄຽດ ຢ່າຟ້າວຮ້າຍເດີ ພໍ່ຫຼ້າຍັງບໍ່ໄດ້ອັນຕອບຄອມເມັນ FC. ເປັນຈັ່ງໃດກໍໃຫ້ເປັນກຳລັງໃຈໃຫ້ພໍ່ຫຼ້າແດ່. ພໍ່ຫຼ້າກໍວ່ານີ້ແຫຼະ ຊິອັບເດດ ພໍດີອັນສິ້ນເດືອນ ພໍ່ຫຼ້າວ່າຊິລົງໄປກຸງເທບ ຊິອັບເດດ ຊິອັນນ້ອງເອີນເດີ FC ເອີຍ. ພໍ່ຫຼ້າຊິລົງໄປກຸງເທບ ແລະຊິຖ່າຍ FC ຕາມພາສາຄົນເຖົ້າບ້ານນອກບ້ານນາ. ເຮືອນເດີ ກຳລັງອັນນັ້ນ ເທຄານທັບ ກໍຊິໄດ້ກໍ່ເທິງ ແລ້ວກໍຊິໄດ້ກໍ່ຂ້າງໃນ. ຊິຖ່າຍໃຫ້ເບິ່ງຂ້າງນອກ. ຂ້າງນອກ ຂ້າງໆມັນ. ເທຄານທັບ ແລ້ວກໍຊິໄດ້ກໍ່ພຸ້ນລະ ຈຸເສົາທາງເທິງ ກໍຊິໄດ້ກໍ່ຫ້ອງຂ້າງໃນສອງຫ້ອງ ແລ້ວກໍຢຸດສາກ່ອນ ຍັງບໍ່ມີເງິນ. ກໍປະມານນີ້ພີ່ນ້ອງເອີຍ. ຂ້າງໆ ອັນນີ້ຂ້າງຫຼັງເດີ ຫຼັງບ້ານ. ປະຕູຫຼັງບ້ານ. ເທຄານທັບກໍໃກ້ຊິແລ້ວ ຍັງຫ້ອງສຸດທ້າຍ ຫ້ອງນີ້ແປ້ນບໍ່ພໍ. ມື້ອື່ນຄືຊິແລ້ວ ແລ້ວກໍບັດນີ້ ຊ່າງເພິ່ນກໍເຮັດຢູ່ເນາະ ຝົນກໍຕົກຄູ່ມື້ຄູ່ມື້. ຍັງໂຕນີ້ ຍັງວົງກົບອັນນີ້ ຍັງສອງ ແລະສອງວົງອັນນີ້ ເທອັນຄານທັບ ແລ້ວກໍຄືແລ້ວ ແລ້ວກໍກໍ່ຂຶ້ນເທິງບັດນີ້ນະ. ອັນນີ້ກໍຫ້ອງລູກສາວນີ້ ເພິ່ນວ່າມີເຮັດຫ້ອງນ້ຳຕິດ ໄດ້ເຮັດອັນເຈາະປະຕູອອກນັ້ນນີ້ ເຮັດຫ້ອງນ້ຳຂ້າງນອກນີ້ ຫ້ອງນ້ຳສ່ວນຕົວ. ກໍໃຫຍ່ຢູ່ເດ້ ເທົ່າໃດກໍ 8 ຄູນ 9 ນັ້ນແຫຼະ ເຮືອນນະ. ຕາເວັນອອກ. ມີທາງໜ້າເດີ. ອັນນີ້ປະຕູໜ້າບ້ານ ປະຕູໃຫຍ່. ໃຫ້ເບິ່ງຂ້າງໃນ. ເບິ່ງຂ້າງໃນ. ເອົາຜ້າມາກັ້ງ ມັນແດດ ບໍ່ມີບ່ອນຢູ່. ເຮືອນບໍ່ມີຫຼັງຄາ ຫາກໍ່ກ່ອນ ແລ້ວຜ້ານີ້ມາຂັງ. ຖ່າຍຂ້າງນອກຂ້າງໃນໃຫ້ເບິ່ງກັນ. ທາງມັນຕົກມັນກໍຄຶ້ມຢູ່ຕິ. ອັນນັ້ນກໍຖະໜົນ. ສະບາຍດີ ແລະ ສະຫວັດດີ ເອັຟຊີ ໝົດສູ່ຜູ້ສູ່ຄົນ ຢູ່ໃກ້ຢູ່ໄກເດີ. ວັນນີ້ພໍ່ຫຼ້າກໍຊິໄປຊື້ຊ່ອງກາ. ເຮືອນໃຫ້ລູກບໍ່ມີຢູ່ແຖວບ້ານ ມາຊື້ມາທຳ ມາທຳເຂົ້າໜໍ່ໄມ້. ຊົມທຳມະຊາດນຳ. ທຳມະຊາດບ້ານນາກໍປະມານນີ້ພີ່ນ້ອງເອີຍ ເອົາຫຍັງມາກມາຍ. ໄປເລື້ອຍໆ ຄັບບໍ່ຫຼາຍ ເມືອຕອນແລງ ມາລ້ຽງງົວ ລ້ຽງຄວາຍໃຫ້ລູກ ລ້ຽງຄວາຍ ເຮືອນແລ້ວ ເຮືອນກະກໍ່ແລ້ວລຽບຮ້ອຍແລ້ວ ຊິເຂົ້າໄປໃນເຮືອນ ຊິໃຫ້ເບິ່ງບ່ອນກໍ່ຫ້ອງ. ຕອກອັນນັ້ນຕັນປະຕູໜ້າຕ່າງຫັ້ນແຫຼະ. ອັນນີ້ຫ້ອງ ຫ້ອງເປິງ ກະລົມຄົນໄດ້ບໍ່ເຮີ້ຍ? ຫ້ອງອັນນີ້ກໍດີ ອງອັນ. ຝາກ FC ຫ້ອງທີໜຶ່ງ ອັນນີ້ ດິນບລັອກນີ້ກໍເຫຼືອໜ້ອຍໜຶ່ງ 10 ປາຍກ້ອນ. ຫ້ອງທີໜຶ່ງ ອັນນີ້ນະ ແລ້ວກໍມາຫ້ອງທີສອງ ຫ້ອງນາງອອດນີ້ນະ ກໍຕອກອັນນີ້ຕັນໄວ້ ເພື່ອບໍ່ໄດ້ມາເດ້ ກ່ຽວເຂົ້າແລ້ວມັນກໍບໍ່ໄດ້ມາໄດ້ເຫິງພຸ້ນແຫຼະ ມາຈອບສອງສາມມື້ ມາຈອບເທື່ອໜຶ່ງ. ອັນນີ້ກໍປະຕູຫຼັງບ້ານເດີນີ້ ເດ້ ປະຕູໃຫຍ່ ອັນນີ້ກໍດີ ອັນນີ້ກໍເມຍຊ່າງ ອັນນີ້ກໍຊ່າງ ເພິ່ນແລ້ວລະໃຫ້ເພິ່ນຕອກອັນນີ້ແຫຼະ ປອງອ້ຽມໃຫ້ ເອົາໄມ້ຕອກໄວ້ ກັນໄວ້ ນັ້ນນີ້ ເພື່ອໄປເພື່ອມາ ຄົນຜູ້ດຽວ ເພື່ອຊິໄດ້ມາມັນກໍບໍ່ໄດ້ງ່າຍ. ຫ້ອງນາງອໍ ອັນນີ້ ນີ້ ພໍ່ປັບຂີ້ດິນໃຫ້ ເພາະວ່າມັນສູງ ແລ້ວປັບຂີ້ດິນລົງນີ້ນະ ໃຫ້ມັນຮອດເຫັນຄານ ບັດເທອັນນັ້ນ ເທພື້ນ ແລ້ວມັນຊິໄດ້ງ່າຍ. ນີ້ຂ້າງນອກ ຫ້ອງທີສອງ ໂອ້ ສຸດ ລຽບຮ້ອຍແລ້ວ. ນີ້ຫ້ອງເປິງຕົວນີ້ນະ ກໍຈັ່ງວ່າລຽບຮ້ອຍແລ້ວ. ປະຕູໃຫຍ່ ເອົາຕົ້ນໄມ້ມາປູກປະໄວ້ນັ້ນນີ້. ນີ້ແຫຼະ ແດດມັນມື້ແດດມັນເວັນ ມັນນັ້ນ ເຮົາເຮັດບໍ່ແມ່ນ ມັນບໍ່ແມ່ນຮອດເດືອນແລ້ວບໍ່ເນາະ? ຕັ້ງແຕ່ຝົນຕົກແຕ່ພຸ້ນ. ມື້ນີ້ວັນສຸກ 4 ອາທິດເຕັມ 4 ອາທິດ ພໍດີ ອັນເດືອນໜຶ່ງພໍດີເດ້ນີ້ ມາເຮັດເຮືອນ ທ່ຽວໄປທ່ຽວມາ ງົວຄວາຍຈົນບໍ່ໄດ້ລ້ຽງເດີ ພໍ່ກໍດີ ນອນຢາກເຮັດໃຫ້ລູກໃຫ້ມັນແລ້ວ ເມືອລະກະບືນລ້ຽງງົວລ້ຽງຄວາຍ. ໃຫ້ເພິ່ນຕອກອັນນີ້ ປອງອ້ຽມໜ້າຕ່າງອັນນີ້ໃຫ້ ຊອຍນີ້ ຊື້ຂອງຝາກໃຫ້ເພິ່ນເດີ ກາຟອກກາເຟໄດ໋ນີ້ ໃຫ້ເພິ່ນຕອກໜ້າຕ່າງອັນນີ້ໃຫ້. ເພິ່ນແລ້ວວຽກແລ້ວກໍອັນຫາເພິ່ນເລີຍ ໃຫ້ເພິ່ນຕອກອັນນີ້ຊອຍພໍ່ນີ້. ຊ່ວຍກັນ ຢູ່ນຳກັນໄປກ່ອນ. ແລ້ວລຽບຮ້ອຍແລ້ວ ຍັງແຕ່ຫຼັງຄາ ເກັບເງິນ ບັດນີ້ນະກະເຮັດຫຼັງຄາພຸ້ນແຫຼະ ໄດ້ເງິນໄດ້ທອງພຸ້ນແຫຼະ ຈັ່ງໄດ້ເຮັດມັນ ຍັງທາງໜ້າອີກເດີນີ້. ພໍ່ກໍຂຸດດິນຂ້າງນອກແຫຼະ ມາຖົມທາງໜ້ານີ້ກໍເບິ່ງດູ ຂຸດປັບດິນທາງໃນນີ້ອອກມາຖົມຂ້າງນອກນີ້ ໜ້າບ້ານນີ້ ບ່ອນຊິເກາະອັນທາງໜ້າມັນນີ້ ພໍ່ຂົນອອກມາ. ລຽບຮ້ອຍແລ້ວເດີ ເຮືອນກໍອັດໄວ້ເດ້ ເອົາໄມ້ອັດໄວ້ ປະຕ່າງປະຕູ ຕອກລອກຕອກລີກໄວ້ນະ ຊິເມືອລະ ຄ່ຳມືດລະບັດນີ້. ຫຼັງບ້ານ ຢູ່ເຮືອນຢູ່ຊານລະບັດນີ້. ຕອກລອກຕອກລີກໄວ້ນະ. ຕອກອັດໄວ້ເລີຍ. ຈົນມືດຈົນຄ່ຳໄດ້ມື້ນີ້. ເສັດຮຽບຮ້ອຍ ກໍ່ຫ້ອງ ອັນນີ້ສອງຫ້ອງ ແລ້ວແລ້ວ.